ກາງວັນນີ້ລະ ໂຊກັນລະໂຊ. ງາມເດ້ ສາວຣັດເຊຍນະພີ່ນ້ອງ ຕາຮັກຕາຊັງ. ເອົາ ສະບາຍດີພີ່ນ້ອງເດີ ມື້ນີ້ໝົດສູ່ຜູ້ສູ່ຄົນ. ມື້ນີ້ເປັນວັນເສົາພີ່ນ້ອງ ແລ້ວກໍເປັນມື້ທີ່ເຮົາອອກຕະຫຼາດມາຊື້ອາຫານການກິນເພື່ອໄປໄວ້ເຮືອນ. ເສົາອາທິດຈະໄດ້ມາຊື້ໜຶ່ງຄັ້ງເນາະ ໜຶ່ງອາທິດ. ມື້ນີ້ເຮົາກໍຊິພາມາເບິ່ງທີ່ແບບຫ້າງທີ່ແບບເຮົາກໍເຄີຍມາແລ້ວ ແຕ່ຫາກຢາກພາມາເບິ່ງອີກເນາະພີ່ນ້ອງ ເພາະວ່າມັນເປັນຫ້າງທີ່ແບບສິນຄ້າຖືກພີ່ນ້ອງ ສິນຄ້າທີ່ຖືກ. ແລ້ວກໍເຮົາກໍບໍ່ຄິດເນາະວ່າຢູ່ອັນຕ່າງປະເທດຊິແມ່ນສິນຄ້າຊິຖືກກວ່າຢູ່ບ້ານເຮົາຊີ້ນະພີ່ນ້ອງ ເພາະວ່າມັນກໍບໍ່ແພງ. ແລ້ວເຮົາຊິພາເຂົ້າໄປເບິ່ງວ່າມັນຖືກແທ້ບໍ່ພີ່ນ້ອງ. ຖ້າຢູ່ຕ່າງປະເທດເນາະ ມັນກໍຊິຄິດວ່າສິນຄ້າຕ້ອງແພງພີ່ນ້ອງ ແຕ່ຫາກຢູ່ນີ້ສິນຄ້າຖືກອີ່ຫຼີ ບໍ່ຮູ້ເລີຍເນາະ ຢູ່ຣັດເຊຍນີ້ເນາະພີ່ນ້ອງ. ເພາະວ່າຫຼາຍໆປະເທດເພິ່ນກໍຄວາມບາດເນາະ ຄວາມບາດຂອງຣັດເຊຍເນາະ ຄິດວ່າປະເທດຣັດເຊຍສິນຄ້າຊິແພງ ແຕ່ຫາກມາເບິ່ງຕົວຈິງແລ້ວສິນຄ້າຖືກພີ່ນ້ອງ. ຕອນນີ້ເຮົາກໍຢູ່ໜ້າຫ້າງນີ້ ດຽວເຮົາຊິພາເຂົ້າໄປ ມາກັບໝູ່ຫຼາຍຄົນພີ່ນ້ອງ ມື້ນີ້ນະກໍຊິມ່ວນຢູ່. ດຽວຊິພາເຂົ້າໄປເບິ່ງວ່າຖືກແທ້ບໍ່ ແລ້ວເຮົາຊິໄລ່ເປັນເງິນກີບກັບເງິນຣັດເຊຍ ຫຼືວ່າເງິນບາດແດ່ເນາະພີ່ນ້ອງ ຕີເປັນເງິນເລດເງິນເລີຍ ວ່າມັນຖືກແທ້ບໍ່. ເອົາ ເຈີກັນເຂົ້າໄປໃນ. ເອົາ ພີ່ນ້ອງ ຕອນນີ້ກໍມາຮອດຫ້າງແລ້ວ ເຮົາກໍຊິເອົາເງິນເຂົ້ານີ້ເພື່ອໄປຈ່າຍເປັນບັດເນາະພີ່ນ້ອງ ເພາະວ່າມັນກໍຈະຈ່າຍສະດວກສະບາຍ. ອັນນີ້ກໍແມ່ນຫ້າງຮ້ານເນາະ ດຽວເຮົາຊິພາເຂົ້າໄປໃນເດີ ເບິ່ງສິນຄ້າຢູ່ໃນ. ເອົາຫຍັງລະຫັ້ນ? ຜັກກາດ ຜັກກາດເນາະ ເອົາຜັກກາດແລ້ວນີ້. ມາກັບໝູ່ຫຼາຍຄົນ ສີ່ຫ້າຄົນຫັ້ນ ໜຶ່ງ ສອງ ສາມ ສີ່ ກັບເຮົາພີ່ນ້ອງ. ເກັບເອົາ ເກັບເອົາ ສິນຄ້າທີ່ບໍ່ແພງພີ່ນ້ອງເອີຍ. ຢູ່ຕ່າງປະເທດກິນຫຍັງໄດ້ກໍເອົາເນາະ. ດຽວຊິພາເຂົ້າໄປເບິ່ງເປັນເນື້ອໝູກັບເປັດໄກ່ພີ່ນ້ອງ. ນີ້ກໍແມ່ນຫ້ອງແຊ່ເຢັນໄດ໋ພີ່ນ້ອງ ນີ້ນະ ຫ້ອງແຊ່ເຢັນແບບສະເພາະອາຫານ ອາຫານທີ່ແບບຍັງບໍ່ທັນໄດ້ປຸງແຕ່ງ ເປັນເນື້ອໄກ່ ເນື້ອໝູພີ່ນ້ອງ ແລ້ວກໍປາ. ນີ້ ຊິພາມາເບິ່ງອາຫານທີ່ຖືກພີ່ນ້ອງ. ເບິ່ງໂຕໄກ່ພີ່ນ້ອງ ໄກ່ຢູ່ຣັດເຊຍລະແມ່ນຖືກແຮງພີ່ນ້ອງເອີຍ. ໄກ່ນະ ຊື້ເທື່ອໜຶ່ງແມ່ນເອົາເປັນ 10 ໂຕພຸ້ນນະພີ່ນ້ອງ. ຈັບໃຫ້ແດ່ເດີ ສອງໂຕ ສອງຫຼືສາມພຸ້ນແຫຼະ. ຕົ້ນ ຈັບໃຫ້ແດ່ສາມໂຕ ຊິເອົາໄປຕົ້ມ ເພື່ອມີແລງມີຂອງແກ້ມເດ້. ຊ້ຳຂອງແກ້ມພີ່ນ້ອງ ໄກ່ເດີພີ່ນ້ອງເອີຍ ໄກ່ແບບສຳເລັດຮູບລະ ລົກຂົນລະ ຄົວລຽບຮ້ອຍລະ ມີແຕ່ເອົາໄປຕົ້ມເລີຍ. ມີເນື້ອໝູເນື້ອຫຍັງພີ່ນ້ອງເອີຍ ເປັນແພັກເປັນແພັກ. ອັນນີ້ແມ່ນໂລໜຶ່ງ 50 ພັນພີ່ນ້ອງ ອັນນີ້ນະ ກິໂລ 50 ພັນເງິນກີບເຮົາ. ນີ້ ໄກ່ໂຕໜຶ່ງບໍ່ຮອດ 100 ຊ້ຳໂຕນີ້ນະ. ເງິນຣັດເຊຍ 100 ຈະຖືກເງິນກີບເຮົາ 25 ພັນເດ້ພີ່ນ້ອງ. ອັນນີ້ແມ່ນ 96 ຮູເບິນ 96.7 ຮູເບິນພີ່ນ້ອງ. ຖືວ່າບໍ່ຮອດໂຕໜຶ່ງ 25 ພັນພີ່ນ້ອງ ໄກ່ໂຕນີ້. ເຮົາເອົາສາມໂຕ ອັນນີ້ໄວ້ຕົ້ມກິນເລ່ນ. ອັນນີ້ໝູເອົາສີ່ໂຕ ໝູເອົາສີ່ໂຕ. ຊີ້ນໝູພີ່ນ້ອງ ອັນນີ້ນະ ເປັນຂາເປັນໂຕ ເພິ່ນເຮັດແນວນີ້ເລີຍ ກິໂລ 50 ພັນພີ່ນ້ອງ. ໂອ້ ເຢັນເດີຢູ່ໃນນີ້ນະ ມືຈົນສັ່ນນີ້. ສີ່ຄົນມາຫ້າຄົນ ຫຼາຍພີ່ນ້ອງ. ອັນນີ້ກໍຄົນລາວນຳກັນໝົດເດີ ມາເລືອກເອົາອາຫານ ອາຫານການກິນ. ຊ້ຳຢູ່ຕູ້ເຢັນເດ້ນີ້ນະ. ເອົາມາຂາຍນີ້ຫວາ? ຢູ່ນີ້ແຫຼະມື້ນັ້ນນະ ເຫຼືອແຕ່ໝູ ປ່ຽນບ່ອນມ້ຽນນີ້ລະ. ໂອ້ຍ ຕົວນີ້ເນາະ ຕົວນີ້ເນາະ. ຜົມບົວເນາະ 50 ນະ. ຜົມບົວຢູ່ພີ້ແພງກ່ອນຫວາ? ບໍ່ແພງ ບໍ່ແພງເນາະ ທຳມະດາເນາະ. ຫອມບົວ ມັດເປັນອອມລ້ອມແອມແລ້ມເລີຍເນາະ ຫອມບົວ. ຫອມພີ່ນ້ອງ ແຕ່ຫອມເປັນຫອມເປັນພືດເປັນຜັກຈະແພງເດ້ພີ່ນ້ອງ ຈະມີລາຄາເອົາແພງໜ້ອຍໜຶ່ງ. ເອົາ ເຮົາຊິຖ່າຍໃຫ້ເບິ່ງທຸກແນວເດີພີ່ນ້ອງ ເພາະວ່າຊີວິດຂອງພວກເຮົາຢູ່ທີ່ນີ້ເນາະພີ່ນ້ອງເອີຍ ຣັດເຊຍ ຈະຫຼາຍຄົນກັນມາຢູ່ນຳກັນເນາະ ໂຮມກັນ ຢູ່ຄົນລະຫ້ອງ ຄົນລະບ່ອນນອນ ກໍມາຊື້ອາຫານບ່ອນດຽວກັນພີ່ນ້ອງ ເພາະວ່າມັນຖືກ ແລ້ວກໍເລີຍມາຊື້ ຄຸ້ມຄ່າກັບເຮົາມາໃຊ້ຊີວິດຢູ່ພີ້. ບໍ່ມີແຕ່ຂອງບົວ ກໍເຫັນປາເປັນດິບໆ ແຊລມອນເດ້ນີ້. ເຮີ້ຍ ຄ່າໄກ່ງວງ 400 ປາຍນະ. ເບິ່ງລາຄາເທົ່າໃດເບິ່ງເດີ ແຊລມອນພີ່ນ້ອງ ແຊລມອນເປັນໂຕ ໂອ້ 1300 1335 ຣູເບິນ. ຖ້າເປັນເງິນກີບຈະຢູ່ປະມານ 300,000 ພີ່ນ້ອງ 300,000. ປາແຊມອນ ປາແຊມອນຣັດເຊຍເດ້ນີ້ ປາແຊມອນນ້ຳຈືດຕິນີ້ເນາະ ອັນທີ່ເຂົາເຈົ້າຊິດເບັດເອົາຫັ້ນເນາະ. ບັກໃຫຍ່ໄສ້ກອກພີ່ນ້ອງ ເປັນແຂນ. ນີ້ຄົນຣັດເຊຍນະມັກກິນແນວນີ້ພີ່ນ້ອງເອີຍ. ຄົນບ້ານເຮົານະກິນເນື້ອໝູ ງົວ ໄກ່ ແຕ່ຄົນບ້ານເພິ່ນມັກແທ້ໆ ລະແມ່ນແນວນີ້ພີ່ນ້ອງ. ນີ້ ແນວນີ້ ເພິ່ນມັກກິນແບບຂອງແບບສຳເລັດຮູບແນວນີ້ແຫຼະພີ່ນ້ອງ ຄົນຣັດເຊຍ ກັບເຂົ້າຈີ່. ແນວນີ້ເພິ່ນກິນ. ອັນນີ້ອາຫານສຳລັບຄົນຣັດເຊຍ ອາຫານ ເພິ່ນເລືອກເອົາແນວນີ້ນະພີ່ນ້ອງ. ນີ້ ເບິ່ງເພິ່ນຊື້ແມ ເພິ່ນບໍ່ໄດ້ມາຊື້ໝູເດ້ ເພິ່ນຊື້ໄສ້ກອກ ຊື້ຫຍັງ. ນີ້ ອັນນັ້ນລະແມ່ນຊີດພີ່ນ້ອງ ຄົນຣັດເຊຍເພິ່ນກິນແບບຊີດ ສ່ຳຢູ່ໃນຕູ້ເຢັນເດີພີ່ນ້ອງ. ໂອ້ ໜາວ ຊິອອກໄປແລ້ວເດີ. ເບິ່ງທາງນີ້ດູ ຜູ້ທາງເລືອກເອົາເນາະ ຢູ່ນີ້ເນາະ ໃຫຍ່ດີ. ອັນນີ້ແມ່ນຫຍັງ ປາຫວາ? ນີ້ພີ່ນ້ອງ ຄົນຣັດເຊຍເພິ່ນກິນ ເພິ່ນເອີ້ນວ່າປີລິເມນພີ່ນ້ອງ ປີລິເມນ ຈະເປັນແບບມີເນື້ອຊີ້ນຢູ່ຂ້າງໃນພີ່ນ້ອງ. ອັນນີ້ນະ ຖ້າເພິ່ນຢູ່ທາງຕ່າງປະເທດເພິ່ນກະຊິຮູ້ ຢູ່ນີ້ເພິ່ນເອີ້ນປີລິເມນ. ເພິ່ນຈະເອົາລຽນໄວ້ແນວນີ້ເລີຍເນາະ ພີ່ນ້ອງມາທາງເລືອກເອົາເລີຍ. ຢາກໄດ້ແນວໃດກໍເລືອກເອົາ ເປັນປາ ເປັນໄກ່ ເປັນໝູ ເປັນເປັດ ມີຫ່ານ ມີຫຍັງອີກພີ່ນ້ອງເອີຍ. ອັນນີ້ລະແມ່ນຜັກກາດ ດອກຜັກກາດ. ມັນຄືແພງເລີຍ. ເທົ່າໃດຊຽວ? ເບິ່ງດູ 150 150 149 350 ດອກຜັກກາດ. ຖືວ່າ 150 ນີ້ຈະຖືກຢູ່ ຮ້ອຍໜຶ່ງ 25 ຈະຖືກຢູ່ 35 ພັນເນາະ. ນີ້ຜັກເດ້ພີ່ນ້ອງ ຜັກສ່ຳນີ້ 130-40 ພັນ ແຕ່ໄກ່ໂຕໜຶ່ງຫັ້ນ ແຕ່ວ່າບໍ່ຮອດ 25 ພັນ. ໄກ່ໄດ້ຫຼາຍເນາະ. ເອົາ ແຕ່ລະຄົນກໍລໍໃຜລໍມັນ ໄກ່ ອາຫານ ໝູ ໜັງໝູ ນຸ້ມ ຫູໝູເນາະ ແຊ່ແຂງເອີຍເນາະ. ປາທູບໍ່ຫັ້ນ? ເບິ່ງດູ ປາທູເທົ່າໃດລາຄາ? ໂອ້ 200 14 ໂລ 200 ຖືວ່າປາກະແພງແນ່ເນາະ ສີ່ໂຕ 55 ພັນເດີພີ່ນ້ອງ. ເລືອກໄກ່ພີ່ນ້ອງ. ເອົາ ຄົນລາວເດີພີ່ນ້ອງເອີຍ ໃຊ້ຊີວິດໃນຣັດເຊຍຈັ່ງຊີ້ລະ. ພວກເຮົານະຢູ່ນຳກັນຫຼາຍໆຄົນຈັ່ງຊີ້ລະ ເລືອກຊື້ເລືອກຫາເອົາ. ຄົນບ້ານເພິ່ນກໍໄດ້ ເພິ່ນກໍເລືອກຄືກັນ. ສິນຄ້າຖືກເນາະ ໃຜກໍມາຊື້ເນາະພີ່ນ້ອງ ໃຜກໍມາເອົາ ເພິ່ນກໍມາເອົາຢູ່ພີ້. ເພາະວ່າຊື້ແລ້ວມັນຄຸ້ມຄ່າກໍຊື້ເນາະພີ່ນ້ອງເນາະ. ເອົາ ຖ່າຍໃຫ້ເບິ່ງເດີ ຢູ່ປະເທດຣັດເຊຍເນາະພີ່ນ້ອງ ຄິດວ່າສິນຄ້າມັນຊິແພງເດ້ພີ່ນ້ອງ ເພາະວ່າປະເທດເພິ່ນຖືກຄວ່ຳບາດເນາະພີ່ນ້ອງເນາະ ຫຼືວ່າຄິດວ່າສິນຄ້າຕ້ອງແພງຕ້ອງຫຍັງ ແຕ່ບ້ານເພິ່ນກໍຍັງໃຊ້ຊີວິດປົກກະຕິເດ້ພີ່ນ້ອງ. ຄືວ່າລະບຽບວິໄນເພິ່ນດີແຮງພີ່ນ້ອງ ຮັກສາໄດ້ເນາະ ຄວບຄຸມເສດຖະກິດໄດ້ຢູ່ຣັດເຊຍພີ່ນ້ອງ. ຖ້າທຽບໃສ່ບ້ານເຮົາຖືວ່າຫ່າງກັນຫຼາຍເນາະພີ່ນ້ອງ ເປັນອາຫານການກິນນະ. ຂະໜົມຫຼາຍພີ່ນ້ອງ ເປັນສາງເລີຍ ມາເລືອກເອົາໂລດ ຢູ່ນີ້ນະພີ່ນ້ອງເອີຍ. ເປັນເສັ້ນ ເສັ້ນປາເກັດຕີ ເສັ້ນນັ້ນພີ່ນ້ອງ. ອັນນີ້ ນີ້ຂອງຣັດເຊຍກິນພີ່ນ້ອງເອີຍ ກະໂລນີ. ມາເທື່ອໃດກໍບໍ່ພາດໝີ່ເນາະພີ່ນ້ອງ ຂອງກິນງ່າຍພີ່ນ້ອງ. ເອົາຈັກ 10-20 ຫໍ່ ຫໍ່ໝີ່ແຊບບ້ານເພິ່ນ. ຖ້າແມ່ນບ້ານເຮົາກໍຊິແມ່ນໝີ່ໄວໆນະພີ່ນ້ອງ ມັນເຄັມໆໜ້ອຍໜຶ່ງ. ເສຍ 11 15 ສອງ ສີ່ ຫົກ ແປດ 10 12 14 15 ເອີ ພໍລະ ໜ້ອຍເອົາ. ໄກ່ ໝີ່ ຂອງໃຜຂອງມັນເນາະພີ່ນ້ອງ ເຊັກຂອງໃຜຂອງມັນ ຈັ່ງຈ່າຍໃຜຈ່າຍມັນຈັ່ງງ່າຍ. ນັ້ນກໍໝູເຊັກ. ເຕັມພີ່ນ້ອງ ຮ້ານເພິ່ນກະໄດ້ ໂອ້ ຄົນມາຊື້ຫຼາຍເດ້ ຂອງຖືກເດ້ເນາະ. Gata. Мне надо в эту палетру кидать. 600 ພີ່ນ້ອງ 651 ບໍ່ແພງ ເຕັມເປະ ເຂົ້າໄດ້ຢູ່ຫວາ. ໂອ້ຍ ພໍດີເນາະ ປານຄິດໄລ່ໄວ້ເນາະ. ເອົາ ຄັກພີ່ນ້ອງເອີຍ. ເອົາ ກະຊິອອກເມືອບາດນີ້ນະ ໄປ ໄປ ເມືອເອົາອາຫານມາແຕ່ງກິນ ຫິວແລ້ວເດ້ນີ້. ຫິວແລ້ວ ຫິວແລ້ວ ເລີກວຽກເລີກງານແລ້ວກະມາພີ້ເລີຍພີ່ນ້ອງເອີຍ. ເອົາ ໄປ ເມືອບາດນີ້ນະ. ເອົາ ພີ່ນ້ອງເອີຍ ສາວຣັດເຊຍກະງາມເດ້ພີ່ນ້ອງເອີຍ ຜິວພັນງາມ ຄົນຣັດເຊຍນະພີ່ນ້ອງເອີຍ ເປັນຕາຮັກ ໃຈດີເດ້ສາວຣັດເຊຍນະພີ່ນ້ອງເອີຍ. ຄັນຜູ້ໃດຍັງບໍ່ມີຊູ້ມີແຟນແລ້ວມາຊອກເອົາຢູ່ພີ້ເດີ. ງາມເດ້ສາວຣັດເຊຍນະພີ່ນ້ອງ ຕາຮັກຕາຊັງ. Давай, привет! Да, привет, здравствуйте! Здравствуйте! Как ваши дела? Хорошо. Всё хорошо? Давай. Спасибо большое вам. Как ваша фамилия? Фамилия? Ника. ເພິ່ນກະອາຍພີ່ນ້ອງເອີຍ ສາວຣັດເຊຍ ເລ່ນ ເພິ່ນໃຈດີເດ້ພີ່ນ້ອງ ຖ້າເຮົາຮູ້ຈັກລົມຈັກຫຍັງເພິ່ນດີ ເພິ່ນກະເວົ້ານຳໄດ໋. ຜູ້ສາວພີ່ນ້ອງເອີຍ. ສຳລັບຄລິບນີ້ເຮົາກະຂອບອົກຂອບໃຈພີ່ນ້ອງທີ່ມາຕິດຕາມຮັບຊົມພວກເຮົາທີ່ໃຊ້ຊີວິດຢູ່ຣັດເຊຍນີ້ເນາະພີ່ນ້ອງເອີຍ. ຊິໄປຂຶ້ນລົດເມກັບບ້ານພີ່ນ້ອງບາດນີ້ນະ. ຂອບໃຈພີ່ນ້ອງທຸກຄົນທີ່ຕິດຕາມໃຫ້ກຳລັງໃຈ. ລົດເມນ້ອຍເມືອໄວຮອດໄວຢູ່ພີ່ນ້ອງເອີຍ. ອາກາດກະພໍດີຄ່ອຍຄ່ຳຍາມແລງ ຝົນກະຕົກ ຍ້ອນຝົນຕົກແລ້ວພີ່ນ້ອງ ອາກາດຈຶ່ງໜາວມື້ນີ້ນະ. ເອົາ ພົບກັນໃໝ່ເດີຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ມາຕະຫຼາດ ມາຖ່າຍໃຫ້ພີ່ນ້ອງເບິ່ງ ຖືວ່າໄດ້ຜູ້ລະເປ້ພີ່ນ້ອງເອີຍ ອັດລົດເລີຍ.